ຕຶກລົງໄປຫາກິນ ນີ້ໄຮ້ສາລະອີ່ຫຼີເນາະມື້ນີ້. ພາສາບຣູເອີ້ນຫຍັງສະຕິ? ເອີ້ນຜັກຫຍັງ? ລະຈອນ. ເວົ້າໃໝ່ດູ. ລະຈອນ. ພາສາບຣູເອີ້ນລະຈອນ. ແມ່ນ. ພາສາລາວເອີ້ນ ປູດ. ພາສາອັງກິດເອີ້ນ ແອງກູກີ. ຕອນນີ້ສາວຕີແຂ່ງຝົນໄປຫາເກັບຜັກເລີຍເນາະພີ່ນ້ອງ. ລາວແຂ່ງຝົນໄປຫາເກັບຜັກເລີຍມື້ນີ້. ນີ້ແຫຼະວິຖີຊີວິດນ້ອງຕີສາວເຜົ່າບຣູເນາະ ເພື່ອຊິໄດ້ຂອງກິນມາແຕ່ລະຢ່າງພີ່ນ້ອງເນາະ ກໍຕ້ອງໃຊ້ເຫື່ອໃຊ້ແຮງ ເລາະປ່າເລາະດົງຈັ່ງຊີ້ແຫຼະ ເລາະຫ້ວຍເລາະຮ່ອງຈັ່ງຊິໄດ້ກິນເນາະສາວຕີເນາະ. ແມ່ນ. ເຕັມກະຢ່າງເຕັມກະເລຍເລີຍເນາະ ບັດນີ້ທຸກຄົນ. ອັນນີ້ສາວຕີກໍຊິໄດ້ຍ່າງເມືອເຮືອນເນາະ ຊິໄປແຕ່ງກິນໃຫ້ພີ່ນ້ອງເບິ່ງອີກເນາະ. ແມ່ນ ຊິໄປຊອມໂຕມັນແກ່. ສະບາຍດີສາວຕີ. ໂດຍ ສະບາຍດີ. ໂດຍ ສະບາຍດີ. ມື້ນີ້ພົບກັບນ້ອງຕີ ໄຮ້ສາລະດີໂອເນາະ. ມື້ນີ້ສາວຕີຊິມາເປັນຜູ້ສາວເກັບຜັກກາງທາງກາງຖະໜົນເນາະ. ສາລະດີໂອເປັນຂອງບ່າວນາຍເນາະທຸກຄົນ. ມື້ນີ້ກໍຊິເປັນໄຮ້ສາລະດີໂອເນາະ. ນີ້ວິວບັນຍາກາດທຸກຄົນ. ຊິຫາເກັບຜັກໂຕມັນກິນໄດ້ເນາະທຸກຄົນ ແລ້ວກໍເອົາໄປຂົ້ວກິນ ໃສ່ຊີ້ນໝູ ຊີ້ນຄວາຍ ຊີ້ນແບ້ ໄດ້ໝົດເນາະ. ດຽວມາເຮົາໄປຫາເກັບຜັກກັນເລີຍ. ນີ້ເນາະທຸກຄົນ ສາວໄທເອີ້ນວ່າຫຍັງເນາະ ແຕ່ບ້ານສາວຕີເອີ້ນວ່າບັກຕຳເລັງເນາະ. ສາວໄທກໍຕຳລຶງ ໄອ້ຕຳລຶງເນາະທຸກຄົນ. ນີ້ເນາະ ຫາຊິໃສ່ເນາະ ເບິ່ງໂຄດຫຼາຍເລີຍ. ໃສ່ ກໍຊິໄດ້ກິນ. ໃຊ່ ໄດ້ບໍ່? ໄດ້ແລ້ວ. ໂອ້ ຜັກຕຳລິງເນາະ. ແມ່ນ ພໍກຸ້ມກິນຢູ່ບໍ່? ມື້ນີ້ອາກາດດີແຮງເນາະທຸກຄົນເນາະ ຟ້າຫຼັງຝົນເນາະ ສາວຕີເນາະ. ສາວຕີກໍເລີຍພາພີ່ນ້ອງຫາຢູ່ຫາກິນເນາະ. ເພິ່ນຫາກໍເສຍຫຍ້າໄຮ່ ເສຍຫຍ້າສວນມັນຕົ້ນແລ້ວມື້ວານນີ້ເນາະ ກໍເລີຍມື້ນີ້ພາທຸກຄົນໄປຫາກິນເນາະທຸກຄົນເນາະ. ໄປຫາເກັບຜັກຕຳລິງເນາະ ມື້ນີ້ເນາະ. ນີ້ ໂອ້ ທຸກຄົນ ເອົ້າ ຂາດເຄິ່ງເສີຍ. ເຮີ້ຍ ໂອ້ ເປັນຫຍັງນໍ ລົດໂດຍສານນີ້ ຄືບໍ່ຂຶ້ນລົດເມໄປວຽງຈັນເລີຍ? ບໍ່ຢາກຂຶ້ນນະ ບໍ່ຢາກຂຶ້ນເນາະ. ແມ່ນ ບໍ່ມີເງິນ. ນີ້ແຫຼະ ຫາກິນຕາມຖະໜົນເນາະມື້ນີ້. ໂອ້ ນີ້ໆໆ ຢູ່ນີ້ກໍມີເນາະ. ນີ້ທຸກຄົນເນາະ ມັນອອກຫຼາຍເລີຍທຸກຄົນ ແຕ່ວ່າຄົນໄປເອົາຫຼາຍເນາະ ມັນກໍເລີຍເບິດເນາະ ໝາກຕຳລິງ. ນີ້ໆ ອ່ະ ສາວຕີ ເຂົາເຈົ້າໃຫ້ດອກໄມ້ເນາະ ຂ້ອຍໃຫ້ເຈົ້າຜັກ. ຢາກຫາກພຸ້ນນະ ຢາກຫາກເວີຍ. ນີ້ທຸກຄົນ ນີ້ກໍແມ່ນເນາະ ນະ. ນີ້ເຫັນບໍ່? ໂອ້ ງາມໆເລີຍເນາະ. ເອົາ ແທນວັນ 14 ກຸມພາເນາະ. ບໍ່ຢາກໄດ້. ຖ່າຍດົນໆເລີຍ ຕຶກລົງໄປຫາກິນ ນີ້ໄຮ້ສາລະອີ່ຫຼີເນາະມື້ນີ້. ນີ້ເດ້ ສະຫຼາກດີໂອ ຢູ່ໃສ ມາເຊັນເສື້ອໃຫ້ແດ່. ຫຍອກເນາະ ເພາະວ່າເປັນ FC ອ້າຍເພິ່ນ FC ເດີ ເວົ້ານາຍ ເດ້. ຜັກອັນນີ້ຈັ່ງແມ່ນລົບໂຕດີເນາະ. ເຫັນບໍ່ທຸກຄົນ? ນີ້ ນີ້ນ້ຳ ນີ້ ແມ່ນມີແຕ່ບ່ອນດຽວນີ້ບໍ່? ມັນກໍມີຫຼາຍໝ່ອງແຫຼະ. ນີ້ນະທຸກຄົນ ເຊິ່ງບ່ອນນີ້ເປັນບ້ານຮ້າງເນາະທຸກຄົນ ມັນເປັນບ້ານຮ້າງນັ້ນເອງເນາະ. ໂອ້ ເຮືອນຫຼັງໃຫຍ່ບໍ່ມີຄົນຢູ່ເນາະ ເປັນເຮືອນຮ້າງເນາະທຸກຄົນເນາະ. ຢູ່ນີ້ ເພາະວ່າມັນມີເລື່ອງເລົ່າເດ້. ມີເລື່ອງເລົ່າ ມີຫຍັງແດ່? ມີເດັກນ້ອຍຜູ້ໜຶ່ງເສຍຊີວິດຢູ່ນີ້ເນາະ. ເພິ່ນອັນນັ້ນໄດ້ເປັນເຈັບປ່ວຍ ເປັນໄຂ້ຫວັດເລືອດອອກເນາະ ກໍເລີຍບໍ່ມີຄົນຢູ່ ເຈົ້າຂອງກໍບໍ່ກ້າຢູ່ແມ່ນບໍ່? ແມ່ນ. ນີ້ທຸກຄົນເນາະ ສາວຕີວ່າອັນນີ້ເປັນເຮືອນຮ້າງເນາະ ເປັນເຮືອນຮ້າງຂອງຢູ່ໃນໝູ່ບ້ານນີ້ແຫຼະເນາະ. ມີເດັກນ້ອຍເສຍ ແລ້ວກະເຈົ້າຂອງກໍເລີຍບໍ່ກ້າຢູ່ເນາະທຸກຄົນເນາະ. ແຕ່ເສຍດາຍເຮືອນຫຼັງບັກໃຫຍ່ເນາະທຸກຄົນ ບໍ່ມີຄົນຢູ່ເນາະ. ບັດເຮືອນສາວຕີຫັ້ນນະ ເຮືອນຫຼັງນ້ອຍໆເນາະ. ໂອ້ ເພິ່ນໄດ້ແລ້ວເດ້ບັດນີ້. ມື້ນີ້ເພິ່ນວ່າໄຮ້ສາລະເນາະ ຈະພາທຸກຄົນໄປຫາເກັບຜັກຕຳລິງເນາະ. ຫາກິນແຖວບ້ານນີ້ແຫຼະມື້ນີ້ ເພາະວ່າຝົນຕົກເນາະ ວ່າຊິເຂົ້າປ່າເຂົ້າດົງກໍຢ້ານທາກມັນກັດຕີນເນາະ. ທາກຫຼາຍເດ້ທຸກຄົນ ເວລາໄປຫາໜໍ່ໄມ້ຫຍັງເນາະ ແຖວປ່າດົງນີ້. ເບິ່ງນີ້ ເດີ ນີ້ອີກ ນີ້ ເຫັນບໍ່ທຸກຄົນ ນີ້ນະ. ເອົ້າ ເບິ່ງຍາກເນາະ ເພາະວ່າມັນເປັນສີຂຽວໝົດ. ແມ່ນ ສີຄືກັນເນາະ. ຖ້າຜູ້ໃດທີ່ເຫັນກໍສະແດງວ່າສາຍຕາດີທີ່ສຸດ ຈັ່ງຊິເຫັນ. ໄດ້ບໍ່ຜັກ? ຂະໜາດຜັກຍັງບໍ່ໄດ້. ໂອ້ ຊິໄດ້ກິນບໍ່ບັດນີ້? ໄດ້ກິນຮອດເມືອ ຕີນກະບາດນະ. ໃຊ່ເພິ່ນນະ. ຜັກຕຳລິງກໍບໍ່ໄດ້ ບັດນີ້ເຮົາຊິໄປຫາເກັບຜັກຫຍັງອີກບັດນີ້? ຜັກກູດ. ຮະ? ຜັກກູດ. ຜັກກູດ. ໂອເຄ ມາເດີ. ໂອເຄທຸກຄົນເນາະ ຕອນນີ້ສາວຕີພາພີ່ນ້ອງມາເກັບຜັກກູດອີກເນາະ ຊຶ່ງເຮົາໄປເກັບຜັກຕຳລຶງແມ່ນບໍ່ໄດ້ເນາະ ສາວຕີກໍເລີຍພາພີ່ນ້ອງມາເກັບຜັກກູດບັດນີ້ເນາະ. ນີ້ ຊິເກັບຜັກກູດ ແລ້ວກະອີ່ຫຍັງເກາະ ຜັດກັບໄຂ່ເນາະ. ແມ່ນ. ໂອເຄທຸກຄົນເນາະ. ຜັດກັບນ້ຳມັນ ຄືກໍໄດ້. ສາວຕີພາໄປເກັບຜັກກູດອີກພີ່ນ້ອງ ເລາະໄປຕາມຫ້ວຍຕາມຄອງເນາະ ຢູ່ແຖວບ້ານນີ້ແຫຼະເນາະ. ຊຶ່ງມື້ນີ້ບັນຍາກາດຝົນຕົກພີ່ນ້ອງເນາະ ສາວຕີກໍອອກໄປໄຮ່ໄປສວນບໍ່ໄດ້ເນາະ ກໍເລີຍຫາຢູ່ຫາກິນແຄມໆບ້ານນີ້ແຫຼະທຸກຄົນເນາະ. ມາທຸກຄົນ ມາຫາຢູ່ຫາກິນນຳບ່າວໄທບ້ານນອກ ເຜົ່າບຣູກັບສາວຕີເຊໂປນເນາະທຸກຄົນ. ມາຫາເກັບຜັກນຳກັນເນາະບັດນີ້. ເຊິ່ງສາວຕີບອກວ່າເນາະ ນ້ອງຕີໄຮ້ສາລະດີໂອເນາະ ພາພີ່ນ້ອງມາເກັບຜັກຕຳລິງເນາະ ແລ້ວກະບໍ່ໄດ້ ພາໄປເກັບຜັກກູດອີກເນາະບັດນີ້. ເພາະວ່າຜັກກູດບໍ່ນີ້ງາມ ເພາະວ່າຄົງທີ່ເນາະ. ຜັກກູດງາມເນາະ ຄົງທີ່ ບໍ່ຄືຜັກຕຳລິງເນາະ ລາມໄປລາມມາເນາະ. ໂອ້ ທຸກຄົນ ນີ້ ມຸດຊ້າຍມຸດຂວາເນາະ ເພື່ອຈະໄດ້ຜັກ. ພາສາບຣູເອີ້ນຫຍັງ ສາວຕີ? ເອີ້ນຜັກຫຍັງ? ລະຈອນ. ເວົ້າໃໝ່ດູ. ລະຈອນ. ພາສາບຣູເອີ້ນລະຈອນ. ແມ່ນ. ພາສາລາວເອີ້ນ ກູດ. ພາສາອັງກິດເອີ້ນ ແອງກູກີ້. ພາສາອັງກິດເອີ້ນຜັກກູດຕິເນາະ. ແມ່ນ. ພາສາລາວຜັກກູດ ພາສາອັງກິດຜັກກູດ ພາສາບຣູຜັກລະໂຈນເນາະ. ຜັກລະຈອນ ແມ່ນລະໂຈນ. ຜັກລະຈອນເນາະ. ແຕ່ກີ້ສາວຕີເຄີຍມາຂີ່ເດ້. ໜຶ່ງ ສອງ ສາມ ເຮົາຊິຜ່ານອຸໂມງ. ຜ່ານອຸໂມງເນາະຕອນນີ້. ແມ່ນ ທີ່ມີລຶກລັບທີ່ສຸດ. ອໍ ຄືຕອນນີ້ສາວຕີຜ່ານອຸໂມງ ພາພີ່ນ້ອງໄປເກັບຜັກເນາະພີ່ນ້ອງເນາະ. ເບິ່ງນີ້ເນາະ ອັນນີ້ຄືຜ່ານອຸໂມງເນາະ ອຸໂມງຂ້າງເຮືອນສາວຕີເນາະທຸກຄົນ. ແລະຕອນນີ້ເພິ່ນກໍອອກໄປອີກມຸມໜຶ່ງເນາະ ຂອງໝູ່ບ້ານເນາະ ເພາະວ່າຜ່ານອຸໂມງໄປແລ້ວເນາະ. ໂອ້ ມື້ນີ້ໂຄດໄຮ້ສາລະແຮງເລີຍພີ່ນ້ອງເນາະ. ນີ້ ໂຄດໄຮ້ສາລະແຮງມື້ນີ້ເນາະ ພາພີ່ນ້ອງມາເກັບຜັກເນາະ. ນ້ຳກໍຂຸ່ນໆ ເພາະວ່າຝົນຕົກພີ່ນ້ອງເນາະ ກໍເລີຍນ້ຳມັນຂຸ່ນແຮງເນາະ. ນີ້ ຜ່ານໄປອຸໂມງຂ້າງນີ້ເນາະ. ນີ້ ເມື່ອກີ້ນີ້ສາວຕີລອດອຸໂມງໄປເນາະ ແລ້ວກະຂ້າມໄປພາກພີ້ກໍຊິມີອີກເຮືອນຊານຂອງຊົນເຜົ່າບຣູຢູ່ເນາະທຸກຄົນເນາະ. ນີ້ ແຕ່ກີ້ຫັ້ນມີຄົນເກັບຫຼາຍເດ້ທຸກຄົນ. ດຽວສາວຕີຊິມາບອກຄວາມລັບເນາະ ເພາະວ່າຊາວບ້ານຊິບໍ່ເກັບຫຼາຍ ເພາະວ່າມີຂີ້ແຖວນີ້ເນາະ. ມີຂີ້ງົວຕິ? ແມ່ນ. ນີ້ເນາະ ຄອກງົວເນາະທຸກຄົນເນາະ. ມັນກະແຮງດີແຕ່ວ່າຜັກເນາະ ມັນກະໄດ້ກິນຝຸ່ນກິນປຸຍເນາະ. ທຸກຄົນເຫັນບໍ່ທຸກຄົນ? ນີ້ຄືຜັກກູດເນາະ ນີ້ເນາະ. ນີ້ ໂທ້ ນີ້ພີ່ນ້ອງ ມາເກັບຜັກນຳກັນເນາະ. ນີ້ ໂອ້ ຜັດກັບໄຂ່ເນາະ ເຂົ້າກັນຂະໜາດເລີຍທຸກຄົນ. ນີ້ ເຫັນບໍ່? ໂທ້ ນີ້ ວ້າ ງາມໆເລີຍພີ່ນ້ອງ. ນີ້ເດີພີ່ນ້ອງ ຜັກກູດປົງບັກຫຼາຍໆເນາະທຸກຄົນ. ມາເດີ ໃຜຢາກເອົາເມນູນີ້ ເອົາໄປຜັດໃສ່ໄຂ່ ໂຄດແຊບເດີທຸກຄົນ. ນີ້ ຜູ້ໃດແດ່ເຄີຍກິນ ເອົາໄປຜັດໃສ່ໄຂ່ ໃສ່ຜັກກູດນີ້ເນາະ ໂຄດແຊບເລີຍ. ທາລາເປັນຄົນບອກເນາະ ເຮົາບໍ່ໄດ້ຢາກເວົ້າໄປອີກເນາະ. ໂອ້ ຫຼາຍແຮງເນາະທຸກຄົນເນາະ. ແຕ່ກີ້ກໍຊິພາທຸກຄົນໄປເກັບຜັກ ຫຍັງເກາະ ຜັກຕຳລຶງເນາະ ຫຼືວ່າຕຳເລັງນັ້ນເອງເນາະ ແຕ່ວ່າມັນບໍ່ໄດ້ ກໍເລີຍເກັບຜັກກູດອີກນີ້ກຳໜຶ່ງ. ຈາກຕຳລຶງກາຍເປັນຕຳເລັງເນາະ. ສາວຕີເກັບໝ່ອງດຽວເນາະທຸກຄົນ ໄດ້ເປັນຖົງເລີຍເນາະ ຜັກກູດນີ້ເນາະ. ແລ້ວກະມີໃຜຮູ້ແດ່ເນາະວ່າຜັກກູດນີ້ເຮັດເມນູໃດເນາະ? ກະແນະນຳບອກສາວຕີແດ່ເດີ. ສາວຕີກະຊິມາເຮັດເນາະ ເພາະວ່າສູດສາວຕີກະຊິໄດ້ຕົ້ມ ແລ້ວກະທອດໃສ່ໄຂ່ເນາະ ຜັດໃສ່ໄຂ່ເນາະ. ແມ່ນ. ນີ້ ຕອນນີ້ສາວຕີຊິພາພີ່ນ້ອງເລາະໄປຕາມຫ້ວຍເລີຍເນາະ ສາວຕີເນາະ ເລາະໄປເກັບຕາມຫ້ວຍເລີຍເນາະ. ດຽວເຮົາກໍຈະຫາຊ່ວຍນຳສາວຕີເນາະ ດຽວເພິ່ນວ່າໄປນຳພັດບໍ່ຫາຊ່ອຍເນາະທຸກຄົນເນາະ ລາວກໍຊິດ່າຫົວອີກເນາະ. ບາງຄົນຊິແຍກບໍ່ອອກເນາະວ່າໂຕໃດກິນໄດ້ ໂຕສີຂຽວນີ້ແມ່ນກິນໄດ້ເນາະ ແຕ່ນີ້ມັນເປັນສີຂາວໆ ກິນບໍ່ໄດ້ເນາະ ມັນຊິຄືກັນເດ້. ຄັນເປັນບ່າວລະເອກນີ້ຊິເອົາໂຕຂາວນັ້ນແຫຼະເນາະ. ຟັງແຄ່ຊື່ມັນກະຮູ້ແລ້ວເນາະທຸກຄົນ ເພາະວ່າຜັກໂຕກິນໄດ້ ຫຼືວ່າກິນບໍ່ໄດ້ເນາະ. ຜັກໂຕໜຶ່ງຊື່ຜັກກູດ ຜັກໂຕໜຶ່ງຊື່ຜັກກູດເນາະທຸກຄົນ. ຟັງສັບເນາະ ມັນຊິຕົກນ້ຳເນາະຕົວນັ້ນ. ຝົນຕົກລົງນີ້ດ້ວຍ ຫຍັງກໍ ເຮົາຊິມາແດນລົງ ຍ່າງລົງຕີນ. ບັນຍາກາດໂຄດໄດ້ເນາະພີ່ນ້ອງເນາະ ແຕ່ວ່ານ້ຳມັນຂຸ່ນເນາະພີ່ນ້ອງ. ຖ້ານ້ຳໃສນີ້ອາກາດດີແບບນີ້ຄັກເລີຍພີ່ນ້ອງເນາະ. ໃຊ້ໄດ້ບໍ່? ໂອ້ ບັດນີ້ເພິ່ນໄດ້ພໍຜັກຕຳລິງອີກເນາະ. ຊອກຫາແທ້ໆພັດບໍ່ໄດ້ເນາະ ບໍ່ໄດ້ຕັ້ງໃຈພັດເຫັນເນາະ. ໂອ້ ຜັກຕຳລິງນານ ໄດ້ແລ້ວຜັກຕຳລິງບັດນີ້. ໂອ້ ເນາະ ຫາຜັກກູດເນາະບັດນີ້. ນີ້ ຜັກກູດ. ໂອ້ ຜັກກູດ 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 ໄດ້ບໍ່? ນີ້ທຸກຄົນເບິ່ງເອົາເນາະ ເພື່ອຈະໄດ້ຜັກ ເພິ່ນກໍບຸປາເດ້ມື້ນີ້ເນາະ ແຕ່ງໂຕງາມໆ ເພິ່ນພາໄປບຸປາເນາະ. ໂອ້ ເປັນຕາລຸໂຕນເດ້ຄັບພີ່ນ້ອງ. ຕອນນີ້ສາວຕີແຂ່ງຝົນໄປຫາເກັບຜັກເລີຍເນາະພີ່ນ້ອງ. ລາວແຂ່ງຝົນໄປຫາເກັບຜັກເລີຍມື້ນີ້. ນີ້ແຫຼະວິຖີຊີວິດນ້ອງຕີສາວເຜົ່າບຣູເນາະ ເພື່ອຊິໄດ້ຂອງກິນມາແຕ່ລະຢ່າງພີ່ນ້ອງເນາະ ກໍຕ້ອງໃຊ້ເຫື່ອໃຊ້ແຮງ ເລາະປ່າເລາະດົງຈັ່ງຊີ້ແຫຼະ ເລາະຫ້ວຍເລາະຮ່ອງຈັ່ງຊິໄດ້ກິນເນາະສາວຕີເນາະ. ແມ່ນ ຕ້ອງຢຽບຂີ້ຄົນ ຢຽບອີ່ຫຍັງທຸກຢ່າງ. ເອີ ກາງທາງກໍມີນີ້ນາ. ໂອ້ ເພື່ອຊິໄດ້ຜັກເນາະ. ຢ່າວ່າ ຢ່າວ່າ ເອົາປີມັນ ເກີບ. ບໍ່ໄດ້ນະ ມັນກໍບໍ່ບອກເນາະ. ເສັດນີ້ເກີບຄາອີກແລ້ວ ງອມໆໆ ເກີບຄາຢູ່ຂີ້ຊາຍນີ້ຈົບເລີຍທຸກຄົນ. ແລ້ວບັດນີ້ເກີບຖົມຢູ່ຂີ້ຊາຍ. ທຸກຄົນ ຕອນນີ້ສາວຕີມາແລ້ວເນາະ ລະເອັກກໍປຽກເນາະ ສາວຕີກໍປຽກເນາະມື້ນີ້ ເພາະວ່າເລາະຫ້ວຍມາແລ້ວກະຝົນຕົກເນາະທຸກຄົນ. ມື້ນີ້ກໍຊິກັບເຮືອນລະທຸກຄົນ. ໄປ ເອົາມາໂຊຜົນງານດູ. ເຕັມກະຍັງ ເຕັມກະເລຍເລີຍເນາະ ບັດນີ້ທຸກຄົນ. ອັນນີ້ສາວຕີກໍຊິໄດ້ຍ່າງເມືອເຮືອນເນາະ ຊິໄປແຕ່ງກິນໃຫ້ພີ່ນ້ອງເບິ່ງອີກເນາະ. ແມ່ນ ຊິໄປສ້ອມໂຕມັນແກ່. ຮອດເຮືອນແລ້ວບັດນີ້ ໂອ້ ບັນຍາກາດທຸກຄົນ. ເມືອເຮືອນນຳກັນເນາະ. ໂອ້ ປຽກເບິດເລີຍພີ່ນ້ອງ ເພາະວ່າແຂ່ງຝົນເນາະ ໄປເກັບຜັກກັບສາວຕີເນາະ. ໄທບ້ານນອກເກັບຜັກກັບສາວຕີແຂ່ງຝົນເນາະ ປຽກເບິດພີ່ນ້ອງ. ທຸກຄົນ ຕອນນີ້ກຳລັງຍ່າງເຂົ້າເຮືອນເນາະ.